ໄດ້ມາແຕ່ໃສຫອຍນີ້? ຫອຍນີ້ບໍ? ຝົນຕົກວານນີ້ ຝົນຕົກ ໂອ້ 2-3 ເມັດວານນີ້ ຫອຍມັນອອກເນາະພີ່ນ້ອງ. ແມ່ຫອຍນີ້ ດູໜ່ວຍໃຫຍ່ໆ ອຸດົມສົມບູນໃນບ້ານເຮົານີ້ ບ້ານສົມປອຍນີ້. ຕົ້ມຈ້ຳແຈ່ວເນາະ. ຕົ້ມຈ້ຳແຈ່ວ. ໂອ້ຍ ແຈ່ວຫຍັງກໍ ແຈ່ວສົ້ມເນາະ. ແມ່ນ. ຢູ່ເຮືອນຄືເກົ່າ ບໍ່ໄດ້ໄປໃສດອກ. ອີກບໍ່ດົນພີ່ນ້ອງ ຊິປ່ອຍຜົນງານໃໝ່ອອກມາເລື້ອຍໆເນາະ. ຝາກຕິດຕາມເດີພີ່ນ້ອງເດີ. ຊ່ວງນີ້ກໍເບິ່ງຄລິບກິນໄປຊະກ່ອນ. ດັງຟືນດັງໄຟເດີບາດນີ້ພີ່ນ້ອງເອີຍ. ເດ້ ດັງນີ້ເນາະ ບາດນີ້ເນາະ. ດັງແລ້ວບາດນີ້ ບໍ່ໄດ້ຫາຢ່າງອື່ນດັງແລ້ວບາດນີ້. ດັງຫຍັງ? ດັງໄຟ ບໍ່ແມ່ນດັງໂປກປາງຄືໝູ່ເດ້. ຂີ້ຕົກເດີພີ່ນ້ອງເດີ ບໍ່ແມ່ນຂີ້ງົວຂີ້ຄວາຍໃດ໋. ຟືນໃສ່ ຢູ່ແບບງ່າຍໆ ກິນແບບງ່າຍ ໆ. ຄລິບໜ້າຢາກໃຫ້ກິນຫຍັງກະຄອມເມັນມາໄດ້ເດີ ຫຼືໂທມາກໍໄດ້. ໂທບອກກໍໄດ້ເດ້ ໂທບອກວ່າກິນນຳແດ່ກໍໄດ້ ຂ້ອຍກໍຊິເອີ້ນມາກິນ. ຂ້າງໝໍ້ ຂ້າງໝໍ້. ໂອ້ ໄຟຍັງບໍ່ໄດ້ຕິດເນາະ ລືມໄປ. ໂອ້ ສະບາຍດີພີ່ນ້ອງ. ສະບາຍດີ. ຄືເກົ່າ ຄືເກົ່າ. ມື້ນີ້ມີເມນູມາຕົ້ມຫອຍເນາະ. ສະບາຍດີຮອບສອງແລ້ວບາດນີ້. ຫອຍ ຫອຍນາງລົມ. ຕົ້ມຫອຍ ແຈ່ວແຊບໆ ພີ່ນ້ອງເອີຍ ເຮັດເອງ. ຜັກກໍມີ ຍອດກະຖິນ ໝາກຖົ່ວ ກະຕິບເຂົ້າ ບັກໃຫຍ່ຄືເກົ່າ. ຢູ່ກັບນ້ອງຊາຍຄືເກົ່າພີ່ນ້ອງ. ຮະ ບໍ່ໄດ້ເວົ້າຫຼາຍ ຢາຍຫ່າງເດ້ ກິນໂລດ. ໂອ້ຍ ໃຫຍ່ໆຕິ ຈັບຖືມາໜ້ອຍ ເອົາໜ້ອຍຊະກ່ອນ ແຊບໆ. ມາເດີພີ່ນ້ອງເດີ ກິນນຳກັນ ແຊບໆ. ຄັກລະ. ແຕກຕ່າງກັບຫອຍນາງລົມເລີຍແມ່ນບໍ່? ເປືອກມັນແຄ່ນີ້. ແຈ່ວແຊບໆ. ດຽວມື້ໜ້າຊິພາກິນຫອຍນາງລົມ. ຄັກໆ. ສຸດຍອດ ກໍຍອດສຸດ. ມື້ໜ້າເນາະ ດຽວເຮົາຊິມາຈຸໄກ່ສູ່ກິນ. ຈຸໄກ່. ມັນໄກ່ຫຼາຍນະຢູ່ນີ້. ຈຸໄກ່ເດີພີ່ນ້ອງ ປະກາດກິນ. ຈຸຫອຍມື້ນີ້. ບ້ານເຂົາເອີ້ນຈຸຫອຍເດີ. ແຈ່ວບໍ່ເຜັດປານໃດເນາະ ດີແຊບ. ກ່ອນຊິໄດ້ກິນກໍຢາກຍາກຈັກໜ້ອຍພີ່ນ້ອງເອີຍ. ຫົວບັກໃຫຍ່ເລີຍ. ຈ້ະ. ມາເດີພີ່ນ້ອງເດີ. ແຊບເນາະ ບໍ່ເວົ້າຫຼາຍ. ບໍ່ກິນແຕ່ເຫິງນະພີ່ນ້ອງເອີຍ. ຝົນຕົກມື້ວານນີ້ບໍ່ໄດ້ກິນ. ທຳອິດວ່າຄືເກົ່າຫັ້ນແຫຼະ ວ່າຊິຂ້າງົວສູ່ກິນ ຝົນຕົກບັດຫອຍອອກ ເອົ້າ ໄດ້ແນວກິນໃໝ່ເລີຍ ປາຊະຕິ. ແຈ່ວກໍແຊບໆ ຢູ່ບ້ານນອກບ້ານນາເຮົາເຮັດເອງ. ຊິມີສຽງລົບກວນຢູ່ເດີພີ່ນ້ອງເດີ. ວ່າດັອກເຕີເພິ່ນຫຼິ້ນໂທລະສັບ ຄັກໆໆ ຂະໜາດຄົນກາຍັງບໍ່ໄດ້ເອີ້ນເດ້ນີ້. ຫາແນວຊິແຊບກວ່ານີ້ບໍ່ມີອີກແລ້ວ. ຜູ້ໃດບໍ່ມັກຫອຍຊຸມເຈົ້າ? ມັກເດ້ຂ້ອຍ ແຊບ. ກິນໄປນຳ ປ້ອນເຂົ້າຫົວໜ້າໄປນຳ ເພາະວ່າເພິ່ນມາຄຸມເດ້ມື້ນີ້. ວ່າງພີ່ນ້ອງເອີຍ ຊ່ວງໂຄວິດນີ້ວ່າງ ບໍ່ໄດ້ເຮັດຫຍັງ. ກິນແບບແຊບໆໄປເລີຍ. ມີຄວາມງາມ. ນີ້ນະ ໂອ້ ໂຕ ເນື້ອດີ ບັກໃຫຍ່ເນາະ. ກິນຄຳດຽວກໍອີ່ມນີ້. ຕ້ອງເອົາອອກກ່ອນເດີພີ່ນ້ອງເດີ ຫຼືໃຜຢາກກໍກິນ ແຕ່ຂ້ອຍເອົາອອກ. ໄປເລື່ອງ ນີ້ ເປັນໄງພີ່ນ້ອງ ກວ່າຊິໄດ້ກິນແຕ່ລະໜ່ວຍ. ຄິດເບິ່ງຕິ ເພື່ອເອົາຕາມ ຄິດເບິ່ງມັນຍາກສ່ຳໃດ. ນີ້ຂອງແຊບເລີຍລະ ອົດທົນແດ່ເນາະ. ຜັກກະຖິນກອບ. ເອີ້ນຍອດຫຼືເອີ້ນຜັກນີ້? ຍອດກະຖິນແລ້ວ. ເອີ້ນຜິດເນາະຊັ້ນ. ອັນນີ້ນະ ມື້ໜ້າ ຈຸ ໜ້າຈະຍິນບໍ່? ມື້ໜ້າຈຸໄກ່ ມື້ໜ້າຈຸເປັນໂຕເລີຍ ມື້ໜ້າໄກ່. ນີ້ ພີ່ນ້ອງເອີຍ ນີ້ ສອງຄົນຄືເກົ່າ. ຄຸຍ ຄຸຍ ເຫັນບໍ່ລະ? ມີແຕ່ຫົວໃຫຍ່ໆ ພີ່ນ້ອງ ຈ້ຳລົງໄປ. ແຈ່ວກໍເຮັດເອງດອກພີ່ນ້ອງ ຊີຟູດບ້ານນອກ. ໂອ້ ສຽງຫຍ້ຳເນາະ. ມື້ນີ້ບໍ່ເນັ້ນເຂົ້າປານໃດມື້ນີ້ ເນັ້ນແຕ່ຫອຍ. ເປັນໝາກຫອຍ. ຂະໜາດເພງກໍຍັງຊວນນ້ອງໄປງົມຫອຍ. ຢ່າລືມຟັງເດີພີ່ນ້ອງເດີ. ບໍ່ໄດ້ກິນຊ້ຳເນາະ ແຈ່ວກໍບໍ່ເຜັດ. ມາຊີມໄດ້ ກາຣັນຕີຄວາມແຊບ ໃນເລື່ອງ ນີ້ ເຂົາເອີ້ນຢູ່ສະຫວັນນະເຂດ ບໍ່ໄດ້ຍິນດອກ ຢູ່ສົມປອຍນະ ເລື່ອງກິນເລື່ອງແຊບນະ. ອັນນີ້ຫົວນ້ອຍ ອັນນີ້ນ້ອຍ ນ້ອຍອີ່ຫຼີນີ້. ຢູ່ກັບເປັດກັບໄກ່. ໂອ້ ແຊບເດີ ແຈ່ວແຊບ. ໂອ້ ຂໍໂທດຂໍອະໄພນຳ ຫອຍດີດ ດີດ ຫອຍດີດ. ຈັກສົດບໍ່ສົດ ມັນດີດຢູ່. ພີ່ນ້ອງເຄີຍເຫັນຫອຍດີດບໍ່? ສຸດຍອດເລີຍ ກິນຫອຍ. ຂອບມຸກຂອບໃຈເດີພີ່ນ້ອງເດີ ທີ່ຕິດຕາມ. ຄັນບໍ່ຕິດຕາມກໍຕ້ອງຕິດຕາມໃຫ້ໄດ້ເດ້ ມີຊອດເດັດໄປຕະຫຼອດ. ຄລິບນີ້ກໍຊິຈົບພຽງເທົ່ານີ້ລະ. ເອົາຄຳສຸດທ້າຍສັ່ງລາ ໜຶ່ງ ສອງ ສາມ. ແລ້ວ ບາຍບາຍ. ບາຍບາຍ.